ເສັ້ນທາງອີກຍາວໄກ. ເດີ ມາເດີ ມາເດີ ກຳລັງອອກເຮືອນ ລົງໃໝ່ແລ້ວຈຶ່ງວ່າກັນ. ທາງເວີນຄຳ. ອອກໃໝ່ອີກແລ້ວ ອອກໃໝ່ອີກແລ້ວ. ເສັ້ນທາງເຮົາທີ່ລົງນີ້ແມ່ນເວີນຄຳ ເຂົ້າຮ່ອມຕໍ່ໜ້າໂຮງຮຽນນະ ໂຮງຮຽນອັນນັ້ນ. ເຈົ້າບໍ່ຈື່? ບໍ່ແມ່ນ ເຂົ້າໄປທາງໃດ ເຂົາວ່າ ຂ້ອຍຮູ້ວ່າເຂົາລົງໝ່ອງໃດ. ທ່າສຳນັກເຈົ້າ ບ້ານທ່າສຳນັກ. ກຳລັງຊິຮອດທ່າສຳນັກແລ້ວຕອນນີ້ນະ. ຕຽມ ໂຄນ ສະບາຍດີ. ມື້ນີ້ພາມາລົງໝາຍ ໝາຍບ້ານຫຍັງເກາະ ບ້ານເຮົາມາຮອດນີ້ນະ ບ້ານຫຍັງເກາະ? ທ່າສຳນັກ. ບ້ານທ່າສຳນັກວ່າຊັ້ນ. ປາຫຼາຍໆ ອັນນັ້ນບ່ອນຢູ່ທາງຫຼັງພຸ້ນ ແຕ່ວ່າມັນບໍ່ເຂົ້າມາໄດ້ ແຕ່ມັນບ່ອນຢູ່ກາງພຸ້ນ. ຫຼາຍແທ້ຫຼາຍວ່າ ບໍ່ເຄີຍພົບເຄີຍເຫັນປາມັນບ່ອນຫັ້ນນະ. ລົງໝາຍ. ສະແດງວ່າປາມັນກິນຈ່າຍແລ້ວ. ເຫັນບໍ່? ກະຢ່າ ມັນບໍ່ຢູ່ກະຢ່າ. ໂອ້ ວູວູວູ. ພຸ້ນນະ ປາບອດປາຫຍັງ. ໂອ້ ປາກຳລັງຂຶ້ນນີ້. ມັນບອດຢູ່ໃນອັນນັ້ນພຸ້ນນະ ປາມັນຂຶ້ນອັນນີ້ນະ ພວກເຈົ້າເອີຍ ຕາແມ່ນພິລຶກພິລ້ຳ. ບ້ານນາໂນຫວາຍປອງ. ປ້າ ບໍ່ເຄີຍພົບເຄີຍເຫັນ. ສະອອນ ສະອອນ ສະອອນ. ພຸ້ນນະ ພຸ້ນນະ. ໂອ້ ພຸ້ນນະ ພຸ້ນນະ ໃຜເຄີຍເຫັນແດ່ນີ້? ແລງອາຈານຈົນແກ້ເສື້ອໃສ່ ຫົວໜ້ານະ. ເບິ່ງດູ ໂຕໃຫຍ່ໂຕນ້ອຍຄືດີດແຮງແທ້. ນີ້ຂອງອາຈານ. ໂຕເກົ່າຫວາ? ໃໝ່ເນາະ. ປັ້ນເຫຍື່ອຈົນເມື່ອຍ ຈົນບໍ່ທັນປາກິນ. ຕາຍແລ້ວ. ດຶງເອົາ ດຶງເອົາຈົນເມື່ອຍ ຈົນຊິເປັນວິນ. ໂອ້ ໄດ້ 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 ໄດ້. ອາທິດກຳລັງຊິຕົກດິນ ອາກາດກຳລັງດີ. ໂອ້ ແລງມາແຮງໄດ້. ໂອ້ ຄັກໆ. ໄປພຸ້ນນະ ມາຫວ່າງ 2 ໂມງ 3 ໂມງເຄິ່ງ.